ສະບາຍດີ ສະບາຍດີເນາະ. ມື້ນີ້ເຮົາກໍຊິມີການນຳສະເໜີກ່ຽວກັບປະສົບການຂອງຄູອາຈານຢູ່ໃນສະຖາບັນເຮົາ. ກ່ອນອື່ນກໍຊິໄດ້ຖາມເອື້ອຍຫຼ້າກ່ອນວ່າ ມື້ນີ້ພາຜູ້ໃດມາເພີ່ມຕື່ມອີກເນາະ? ຫຼາຍຄົນ ມີແຕ່ຄົນງາມໆ ຫຼໍ່ ໆ. ແລ້ວເຮົາມາພົບພໍ້ກັນອີກແລ້ວ, ແຕ່ວ່າມື້ນີ້ບໍ່ໄດ້ມາຜູ້ດຽວ, ພາສະມາຊິກທີມງານຂອງລານິດມານຳ. ໃນນີ້ມີຫຼາຍໆຄົນເນາະ, ໃຫ້ເພິ່ນແນະນຳຕົວເອງເລີຍເນາະ. ສະບາຍດີ, ຂ້າພະເຈົ້າຊື່ວ່າ ສຸວັນນີເນາະ, ເປັນອາຈານສອນຢູ່ລານິດ, ເຊິ່ງໜ້າທີ່ຮັບຜິດຊອບໂດຍກົງກໍແມ່ນສອນກ່ຽວກັບ F&B ແລ້ວກະສອນກ່ຽວກັບ Cooking. ສະບາຍດີເນາະ, ຂ້າພະເຈົ້າ ສຸລິນນາລາ ລັດຕະນະວົງ ເປັນອາຈານສອນຢູ່ລານິດ ແລ້ວກະເບິ່ງເລື່ອງການ F&B ຄືກັນກັບອາຈານສຸວັນນີ ແລ້ວກະເບິ່ງຊ່ອຍທົ່ວໆໄປ. F&B ນີ້ແມ່ນຫຍັງເນາະອາຈານ? ອາຫານແລະ ອາຫານແລະເຄື່ອງດື່ມ Food and Beverage. ເຈົ້າ ຂໍໂທດຫຼາຍໆເດີ ຕ້ອງໄດ້ຖາມເພື່ອຄວາມແນ່ໃຈເນາະ. ເຈົ້າ ບໍ່ເປັນຫຍັງ. ເຈົ້າ ສະບາຍດີ, ສ່ວນຂ້າພະເຈົ້າກໍຊື່ອາຈານ ນິສາຊົນເນາະ, ໜ້າທີ່ຮັບຜິດຊອບຢູ່ນີ້ກໍສອນກ່ຽວກັບການທ່ອງທ່ຽວ ແລ້ວກໍການໂຮງແຮມ ແລ້ວກໍທີ່ພັກເຊົາ. ເຈົ້າ. ໂອເຄ ສະບາຍດີ, ຂ້າພະເຈົ້າ ສຸລິພົນ ເພັງໄຊ ກໍຄືເປັນໜຶ່ງໃນບັນດາອາຈານທີມງານຄືກັນ. ໜ້າທີ່ຮັບຜິດຊອບກໍຄືກ່ຽວກັບເລື່ອງພວກ IT ພວກເລື່ອງຄອມພິວເຕີຕ່າງໆ ແລ້ວກໍທັກສະໃນການບໍລິການ ທັກສະໃນການເປັນມືອາຊີບ ແລ້ວກໍກ່ຽວກັບເລື່ອງການບໍລິການ ການເດີນທາງຕ່າງໆ. ໂອ້ ສະແດງວ່າເປັນໜຶ່ງໜຸ່ມຢູ່ໃນບັນດາສາວງາມເນາະ. ແມ່ນແລ້ວ ໂຊກດີ. ໂອເຄເນາະ ແລະໃນມື້ນີ້ຫັ້ນ ເຮົາກໍຊິໄດ້ມາຖາມກ່ຽວກັບບັນດາປະສົບການຂອງພວກທ່ານຫັ້ນ ວ່າຊິມີປະສົບການແນວໃດໃນການຮຽນການສອນຢູ່ໃນສະຖາບັນຂອງເຮົານີ້ ຫຼືຈາກປະສົບການທີ່ຜ່ານມາຫັ້ນເນາະ ໃຫ້ມາແລກປ່ຽນໃຫ້ກັບຄູອາຈານຂອງເຮົາທີ່ຢູ່ອີກຟາກໜຶ່ງໄດ້ຮັບຮູ້ວ່າມີຫຼາຍໆມຸມມອງທີ່ເພິ່ນສາມາດນຳໃຊ້ໄດ້ຕື່ມອີກ ເຂົ້າໃນຊ່ວຍໃນການສື່ສານ ສຶກສາຊະເນາະ. ໂດຍ ຍິນດີເດີ. ເຈົ້າ ເລີ່ມຈາກອາຈານໃດກ່ອນກໍໄດ້ເນາະ. ເອົາຜູ້ມີປະສົບການກ່ອນ, ອາຈານສຸລິພົນ ເພິ່ນສອນສອງວິຊາເນາະ, ສະນັ້ນເພິ່ນກໍຊິມີປະສົບການຫຼາຍກວ່າໝູ່ໃນນີ້. ເຊີນເລີຍເນາະອາຈານ. ຕາມທີ່ວ່າໄດ້ສອນນັກສຶກສາເນາະ ຖືວ່າເປັນນັກສຶກສາລຸ້ນທຳອິດຂອງສະຖາບັນການທ່ອງທ່ຽວການໂຮງແຮມລານິດຂອງພວກເຮົານີ້ ກໍຖືວ່າສາມາດເຫັນໄດ້ເນາະ ສ່ວນຫຼາຍນີ້ນັກສຶກສາ ຈາກແຕ່ກີ້ທີ່ເຮົາເຄີຍຄິດວ່ານັກສຶກສາລຸ້ນໃໝ່ນີ້ກໍຈະບໍ່ມີຄວາມມັກຮັກໃນອາຊີບການບໍລິການ ຫຼືວ່າການທ່ອງທ່ຽວນີ້ ແມ່ນຄ່ອນຂ້າງຄວາມຄິດຕົວນັ້ນແມ່ນບໍ່ແມ່ນເນາະ ຫຼືວ່ານັກສຶກສາລຸ້ນໃໝ່ນີ້ກໍຈະມີຄວາມມັກຮັກທາງດ້ານການບໍລິການ ແລ້ວກໍເທັກໂນໂລຊີທີ່ເຂົາເຈົ້າຕ້ອງການຢາກໃຫ້ມັນຄຽງຄູ່ກັນໄປ. ສະນັ້ນໃນວິຊາຄອມພິວເຕີນີ້ຖືວ່າເຂົາເຈົ້າປະສົບຜົນສຳເລັດ ຄືວ່າເຂົາເຈົ້າສາມາດສ້າງພື້ນຖານຂອງການນຳໃຊ້ຄອມພິວເຕີໄດ້ ເຊັ່ນວ່າການສ້າງບລັອກຕ່າງໆ ເຊິ່ງວ່າເປັນພື້ນຖານຂອງການສ້າງເວັບໄຊ ແລ້ວກໍລວມເຖິງການເຮັດ PowerPoint ຕ່າງໆດ້ວຍຕົວເອງ ເຊິ່ງວ່າມັນຈະເປັນຜົນປະໂຫຍດສຳລັບເຂົາເຈົ້າໃນການຂຶ້ນນຳສະເໜີໃນເວລາທີ່ວ່າເຂົາເຈົ້າເຮັດວຽກງານຕ່າງໆໃນອະນາຄົດຫັ້ນ. ຈາກປະສົບການການສອນທີ່ຜ່ານມານີ້ ພົບກັບບັນຫາຂໍ້ຫຍຸ້ງຍາກຫຍັງບໍ່ໃນການສິດສອນ? ບັນຫາທີ່ເຈີກໍຄືວ່າສ່ວນຫຼາຍແມ່ນນັກສຶກສາບາງຄົນແມ່ນມາຈາກຕ່າງແຂວງແດ່ເນາະ ແລ້ວກໍບາງຄົນກໍມາຈາກນະຄອນຫຼວງວຽງຈັນ. ສະນັ້ນຄວາມຮັບຮູ້ ຫຼືວ່າຄວາມໄວຂອງການຮັບຮູ້ຕ່າງໆຂອງນັກສຶກສາກໍຈະແມ່ນແຕກຕ່າງກັນ. ບາງຄົນກໍຈຳເປັນທີ່ວ່າຈະຕ້ອງໄດ້ໃຊ້ເວລາ ແລະເຮົາເອງກໍຈຳເປັນຕ້ອງໄດ້ມີຫ້ອງພິເສດທີ່ວ່າຕ້ອງໄດ້ສິດສອນຂອງເພິ່ນ ເພື່ອໃຫ້ລະດັບຂອງເພິ່ນໄລ່ເລ່ຍກັນ. ແຕ່ວ່າໂຕນີ້ຕ້ອງຊົມເຊີຍນັກສຶກສານຳ ເພາະວ່ານັກສຶກສາເອງກໍແມ່ນມີຄວາມກະຕືລືລົ້ນທີ່ວ່າຢາກຮຽນຄືກັນ. ເຊິ່ງວ່າໃນປັດຈຸບັນນີ້ແມ່ນນັກສຶກສາທີ່ວ່າມາຈາກນອກ ຜູ້ທີ່ວ່າຍັງບໍ່ເຄີຍຈັບຄອມພິວເຕີຈັກເທື່ອກໍຍັງມີເນາະ. ປັດຈຸບັນນີ້ກໍຖືວ່າເຮັດໄດ້ດີ. ຖືວ່າປະສົບຜົນສຳເລັດໄປອີກຂັ້ນໜຶ່ງເນາະ. ແມ່ນແລ້ວ ປະສົບຜົນສຳເລັດ. ລະອາຈານທ່ານອື່ນໆເດ ມີຂໍ້ແມ່ນຫຍັງເພີ່ມເຕີມບໍ່ໃນປະສົບການຕ່າງ ໆ? ຕໍ່ຈາກອາຈານນິສາຊົນຊະເນາະ. ສຳລັບຂ້າພະເຈົ້າເນາະ ສິ່ງທີ່ຂ້າພະເຈົ້ານຳມາສອນນັກຮຽນ ກໍຂ້າພະເຈົ້າຈະເນັ້ນໃສ່ທິດສະດີໂຕຈິງ ໂດຍດຶງເອົາເຫດການໂຕຈິງ ຈາກບໍ່ວ່າຈະເປັນທາງດ້ານໂຮງແຮມ, ຮ້ານອາຫານ ຫຼືວ່າສິ່ງທີ່ວ່ານັກຮຽນເຂົາເຈົ້າສາມາດເບິ່ງເຫັນພາບລວມໄດ້ ໂດຍສະເພາະວິຊາແກ້ໄຂບັນຫາ. ຂ້າພະເຈົ້າໄດ້ດຶງເອົາບັນຫາທີ່ວ່າເກີດຂຶ້ນອີ່ຫຼີໃນຮ້ານອາຫານ, ໂຮງແຮມ ແລ້ວກໍມາສອນ ແລ້ວຈະສັງເກດເບິ່ງວ່ານັກຮຽນເຂົາເຈົ້າຈະມີວິທີການແກ້ໄຂບັນຫາແນວໃດ. ທຳອິດເຂົາເຈົ້າກໍຕ້ອງໃຊ້ເວລາໜ້ອຍໜຶ່ງ, ອັນນັ້ນເປັນຂໍ້ຫຍຸ້ງຍາກ ເພາະວ່າແຕ່ລະຄົນເຂົາເຈົ້າກໍມີຄວາມຮັບຮູ້ຕ່າງກັນ, ແຕ່ຖ້າຫາກວ່າເຂົາເຈົ້າເຂົ້າໃຈແລ້ວ ວິທີການແກ້ໄຂບັນຫາກໍ ເຂົາເຈົ້າກໍໄປໄດ້ດີ. ເຈົ້າ. ຈາກປະສົບການການສອນເນາະ ສ່ວນຫຼາຍເວລາການສອນ ເຮົາຊິໃຊ້ວິທີໃນການແບ່ງປັນຄວາມຮູ້ຫຼາຍກ່ອນການສອນທີ່ວ່າເຮົາເວົ້າຢູ່ຜູ້ດຽວ ເປັນການສື່ສານທັງລະຫວ່າງນັກສຶກສາ ແລະ ທັງໂຕເຮົາເອງ ເພາະວ່າໂຕເຮົາເອງກໍຕ້ອງການປະສົບການຈາກນັກສຶກສາຄືກັນ ເພື່ອເປັນການແລກປ່ຽນຄວາມຮູ້ເຊິ່ງກັນແລະກັນ. ແຕ່ບັນຫາທີ່ພົບແມ່ນສ່ວນຫຼາຍນັກຮຽນຫຼາຍໆກຸ່ມຕອນເລີ່ມຕົ້ນບໍ່ຄ່ອຍມີຄວາມແບບເວົ້າສິ່ງ ແມ່ນລະ ສະແດງອອກໃນສິ່ງທີ່ເຂົາເຈົ້າຄິດ ກໍເລີຍຕ້ອງໄດ້ໃຊ້ເວລາດົນໜ້ອຍໜຶ່ງ ເພື່ອໃຫ້ເຂົາເຈົ້າກ້າທີ່ຊິເວົ້າໃນສິ່ງທີ່ເຂົາເຈົ້າຄິດ ເພື່ອມີສ່ວນຮ່ວມຢູ່ໃນຫ້ອງ. ແຕ່ຫຼັງຈາກນັ້ນເມື່ອນັກສຶກສາຮູ້ແລ້ວວ່າເຂົາເຈົ້າມີຄວາມສາມາດໃນການເວົ້າ ໃນການລົມນຳເຮົາໄດ້ ເຂົາເຈົ້າກໍ ມີການແບ່ງປັນຄວາມຮູ້ເຊິ່ງກັນແລະກັນ ແລ້ວກໍເຮັດໃຫ້ຫ້ອງຫັ້ນດຳເນີນໄປໄດ້ງ່າຍຂຶ້ນສຳລັບເຮົາ. ໃນສ່ວນຂອງການທີ່ເຮົາຈະເຮັດໃຫ້ເຂົາເຈົ້າກ້າສະແດງອອກຫັ້ນ ໂດຍສະເພາະນັກສຶກສາທີ່ຫາກໍຊິເຂົ້າມາຮຽນໃໝ່ໆຫັ້ນ ເຮົາມີເຄັດລັບ ຫຼື ມີວິທີການໃດບໍ່ ທີ່ວ່າເຮົາຊິສາມາດເອົາເຂົາເຈົ້າຫັ້ນ ເຮັດໃຫ້ເຂົາເຈົ້າຫັ້ນສາມາດສະແດງອອກໄດ້ເພີ່ມຕື່ມອີກເນາະ? ເຮົາກະຊິພະຍາຍາມໃຫ້ມີການສົນທະນາພາຍໃນກຸ່ມຫຼາຍຂຶ້ນ, ມີການໃຫ້ເຮັດກິດຈະກຳຕ່າງໆ, ບໍ່ແມ່ນແຄ່ການເປີດປຶ້ມແລ້ວຮຽນແລ້ວມັນຈົບໄປເທົ່ານັ້ນ. ນັກສຶກສາເອງ ເວລາທີ່ເຂົາເຈົ້າເຈີສິ່ງທີ່ມັນເກີດຂຶ້ນໃນໂຕຈິງ ຫຼືວ່າບັນຫາພາຍໃນສັງຄົມທີ່ມັນເກີດຂຶ້ນໃກ້ໂຕເຂົາເຈົ້າ, ເຂົາເຈົ້າກະຊິມີຄວາມຮູ້ສຶກວ່າເຂົາເຈົ້າຢາກແບ່ງປັນຄວາມຮູ້ໃນດ້ານນັ້ນ. ເຮົາກໍຕ້ອງໄດ້ຍົກເຫດການໂຕຈິງທີ່ວ່າມັນມີຜົນກະທົບຕໍ່ຄົນທີ່ກຳລັງສຶກສາຢູ່. ສະຫຼຸບໃຫ້ເລີຍເນາະວ່າບັນຫາທີ່ວ່າທຸກໆອາຈານໄດ້ເວົ້າມາ ເຮົາກໍໄດ້ເຈີນຳກັນເກືອບໝົດເນາະ. ແຕ່ວ່າຈຸດດີຂອງພວກເຮົາກໍຄືວ່າ ເວລາທີ່ເຮົາສອນໄປແລ້ວເນາະ ທຸກຄູອາຈານຂອງພວກເຮົາຢູ່ໃນນີ້ ຈະພະຍາຍາມແບບໃຫ້ທັງມີທິດສະດີ ແລ້ວກະທັງຕົວຈິງໄປນຳ ແລ້ວກະຈະພະຍາຍາມນຳເອົາຕົວຈິງທີ່ມັນເກີດຂຶ້ນຢູ່ໃນສັງຄົມ ເຂົ້າມາໃນການຮຽນການສອນເນາະ ເພື່ອຈະສ້າງປະສົບການທີ່ວ່າໃກ້ຄຽງທີ່ສຸດໃຫ້ກັບເດັກນ້ອຍ ແລະ ເວລາທີ່ເດັກນ້ອຍຈົບໄປແລ້ວ ເຂົາເຈົ້າຈະງ່າຍໃນການທີ່ຈະໄປອາແດັບຕົວເອງເຂົ້າກັນກັບສັງຄົມ. ແລະ ນອກຈາກນັ້ນເນາະ ຍັງບໍ່ແມ່ນແຕ່ສະເພາະແຕ່ຄູອາຈານທຸກຄົນ ເວົ້າເລື່ອງທີມນຳອີກເນາະ. ເວລາທີ່ວ່າເຮົາເຈີບັນຫາກ່ຽວກັນກັບນັກຮຽນທຸກຢ່າງເນາະ ໃນທີມຂອງພວກເຮົານີ້ເນາະ ຈະໄດ້ມີການປຶກສາຫາລື ແລະ ແຊການປະສົບການກັນ ແລະ ຊອກຫາວິທີການຊ່ວຍເຫຼືອ ຊ່ວຍໆກັນ ບໍ່ວ່າຈະແມ່ນວິຊາຜູ້ໃດກໍຢ່າເນາະ ເຮົາຈະໄປນັ່ງລົມກັນ ແລະ ແກ້ໄຂນຳກັນເນາະ ຈະບໍ່ໄດ້ຖິ້ມໃຫ້ວ່າ ໂອເຄ ວິຊາໂຕນີ້ແມ່ນຜູ້ນີ້ຮັບຜິດຊອບເນາະ. ອັນໜຶ່ງທີ່ວ່າມັນພາໃຫ້ການດຳເນີນການຮຽນການສອນຢູ່ລານິດນີ້ມີຄວາມແຕກຕ່າງເນາະ ຈາກຄົນອື່ນ. ທີ່ເອື້ອຍນີ້ໝາຍເຖິງວ່າການເຮັດວຽກຮ່ວມກັນເປັນທີມນີ້ ໝາຍເຖິງວ່າຄູອາຈານນີ້ບໍ ທີ່ວ່າເຮັດວຽກນຳກັນເປັນທີມ ຫຼືວ່າຄູອາຈານນີ້ຂຶ້ນມາສອນຊ່ອຍບໍ? ໝາຍເຖິງເຮົາເຮັດວຽກນຳກັນເປັນທີມ ແຕ່ບໍ່ແມ່ນໝາຍເຖິງວ່າເຮົາຈະໄປຂຶ້ນຊ່ອຍກັນເນາະ. ເວລາທີ່ເຮົາມີບັນຫາເຈີເນາະ ເຈີພົບພໍ້ ຖ້າວ່າເກີດບັນຫາຫຍັງຢູ່ກັນກັບນັກຮຽນ ຫຼືວ່າພາຍໃນຫ້ອງ ຫຼືວ່າໃນເວລາສອນເນາະ ອາຈານຜູ້ນັ້ນຈະນຳເອົາບັນຫາໂຕນັ້ນມາແກ້ ຫຼືວ່າມາປຶກສາຮ່ວມກັບອາຈານຄົນອື່ນໆເນາະ. ເຊິ່ງວ່າແຕ່ລະຄົນຈະມີປະສົບການທີ່ແຕກຕ່າງກັນ ແລະ ແຕ່ລະຄົນອາດຈະໃຫ້ໄອເດຍທີ່ດີໆເນາະ ແລ້ວເຮົາເອົາມາລວມເຂົ້າກັນ ຈຶ່ງສ້າງທາງອອກທີ່ດີໃຫ້ແກ່ເດັກນ້ອຍໄດ້. ໝາຍເຖິງວ່າຖ້ານັກຮຽນມີບັນຫາອັນໃດໜຶ່ງຂຶ້ນມາ ຄູອາຈານທີ່ນັ່ງຢູ່ໃນນີ້ໝົດທຸກຄົນຈະຮັບຊາບໃນບັນຫາໂຕນັ້ນ ແລະ ຈະຮ່ວມກັນຊອກຫາວິທີທາງໃນການແກ້ໄຂບັນຫານັ້ນຮ່ວມກັນ. ແມ່ນແລ້ວ, ທຸກສິ່ງທຸກຢ່າງທີ່ເກີດຂຶ້ນກັບນັກຮຽນ ຫຼືວ່າກັບວິຊາໃດກໍຢ່າເນາະ, ຄູອາຈານຢູ່ໃນນີ້ຖືວ່າຮັບຮູ້ນຳກັນເກືອບໝົດເນາະ, ຈະບໍ່ປ່ອຍໃຫ້ບັນຫາໂຕນີ້ເປັນຂອງຄູອາຈານຜູ້ໃດຜູ້ໜຶ່ງ. ສະແດງວ່າຄວາມເປັນທີມເວີກນີ້ມີສູງເນາະ ແມ່ນແລ້ວ ໃນທີມຂອງພວກເອື້ອຍນີ້. ແມ່ນແລ້ວ. ໃນສ່ວນຂອງອາຈານຫຼ້າວັນເດລະບັດນີ້? ໂດຍລວມແລ້ວນັກສຶກສາທີ່ເຂົ້າມາວ່າຊັ້ນຊະ ແມ່ນມີຄວາມຮູ້ຄວາມສາມາດເບິດທຸກຄົນ ເພາະວ່າຜ່ານການສຳພາດຂອງເຮົາ ເຮົາຈຶ່ງຄັດເລືອກນັກສຶກສາເຫຼົ່ານີ້ເຂົ້າມາ. ສະນັ້ນເວລາທີ່ວ່າເຂົາເຈົ້າມີກິດຈະກຳຮ່ວມກັນ ເຂົາເຈົ້າກໍສາມາດສະແດງອອກໄດ້ທັນທີວ່າຊັ້ນຊະ. ກໍຄືອາຈານສຸລິພົນກໍຍັງມີບາງສ່ວນວ່າຊັ້ນຊະ ທີ່ວ່າຍັງຕ້ອງການຄວາມຊ່ວຍເຫຼືອຈາກທາງຄູອາຈານຢູ່ ແລະ ບັນຫາເຫຼົ່ານັ້ນພວກເຮົາກໍບໍ່ໄດ້ລໍຊ້າວ່າຊັ້ນຊະ. ເຮົາແບ່ງເວລາສ່ວນໜຶ່ງໄປຊ່ອຍນັກສຶກສາຜູ້ທີ່ວ່າເພິ່ນຕ້ອງການຄວາມຊ່ວຍເຫຼືອ. ອັນໄດ້ຍິນເມື່ອກີ້ນີ້ກ່ຽວກັບການຄັດເລືອກນັກສຶກສາ, ບໍ່ຮູ້ວ່າທາງສະຖາບັນເຮົານີ້ມີວິທີການຄັດເລືອກນັກສຶກສາແນວໃດ? ເພາະເຫັນໄດ້ຍິນເພິ່ນວ່າໄດ້ຄັດເລືອກນັກສຶກສາເຂົ້າມາໝົດທຸກຄົນ, ກໍເລີຍຢາກຮູ້ວ່າເສັງເຂົ້າມາຊື່ໆບໍ ຫຼືວ່າແນວໃດເນາະ? ເສີມຊ່ອຍກັນເນາະ, ເອົາເອື້ອຍສຸວັນນີກ່ອນກໍໄດ້. ກ່ອນອື່ນເນາະ ຈະເວົ້າຄ່າວໆກ່ອນເນາະ ວ່າໂຄງການຂອງພວກເຮົານີ້ກະຫາກໍເປີດນັກສຶກສາເປັນຊຸດທຳອິດສຳລັບປີນີ້ເນາະ, ເຊິ່ງຈະຮັບເອົານັກສຶກສາແຕ່ພຽງ 60 ຄົນ ແລະ ໃນນັ້ນກະດ້ວຍການສະໜັບສະໜູນຈາກລັດຖະບານລຸກຊຳບວກ ຈຶ່ງໄດ້ໃຫ້ທຶນ 60 ທຶນຟຣີ. ໃນການຄັດເລືອກກະຈະໄດ້ມີການເຄັ່ງຄັດແດ່ໜ້ອຍໜຶ່ງ ເພື່ອເຮົາຈະຢາກໄດ້ບຸກຄະລາກອນທີ່ວ່າຮັກມັກໃນດ້ານນີ້ແທ້ໆ ເພາະວ່າສິ່ງທີ່ຈະນຳພາໃຫ້ນັກຮຽນຂອງເຮົານີ້ປະສົບຜົນສຳເລັດໄດ້ ກໍຄືຄວາມຮັກ, ຄວາມມັກ ແລ້ວກໍຄວາມອົດທົນທີ່ເຂົາເຈົ້າມີເນາະ. ສະນັ້ນພວກເຮົາຈຶ່ງປະກອບມີຢູ່ສາມຂັ້ນຕອນດ້ວຍກັນເນາະ. ໜຶ່ງມາກໍແມ່ນຂັ້ນຕອນການຄັດເລືອກແບບຟອມ, ນັກຮຽນ ຫຼືວ່ານັກສຶກສາຕ້ອງມາເອົາແບບຟອມເນາະ ແລ້ວກໍມາຄັດເລືອກ ມາກອກແບບຟອມ ແລ້ວສົ່ງມາໃຫ້ທາງເຮົາ. ຫຼັງຈາກນັ້ນເຮົາກໍຈະມາຄັດເລືອກແບບຟອມ ແລ້ວກໍແຈ້ງໃຫ້ນັກຮຽນຊາບ ແລ້ວກໍຈະມາສອບເສັງເນາະ. ໃນການສອບເສັງຫັ້ນ ມັນກະສອບເສັງຂຽນ ແຕ່ຈະບໍ່ໄດ້ສອບເສັງຄືກັນກັບ ມຊ ຫຼື ໂຮງຮຽນອື່ນໆ ທີ່ຈະມີເລກມີຫຍັງເນາະເຂົ້າມາເນາະ ແບບຍາກ. ແຕ່ເຮົາຈະສອບເສັງໂຕນີ້ແມ່ນສອບເສັງເນັ້ນໃສ່ວ່າ ຄວາມຮູ້ທົ່ວໄປ ແລ້ວກະຄວາມຮູ້ທີ່ແມ່ນເຂົາເຈົ້າມີຢູ່ໃນ ກຽວກັບການຄິດ ໄຫວພິບ ໄຫວພິບ ແລ້ວກະຄວາມຮູ້ທົ່ວໄປທີ່ວ່າເຂົາເຈົ້າມີກ່ຽວກັນກັບການທ່ອງທ່ຽວ. ຂັ້ນຕອນສຸດທ້າຍກໍຄືວ່າການສຳພາດ. ໃນການສຳພາດນີ້ ຈຸດປະສົງກໍເພື່ອເບິ່ງບຸກຄະລິກກະພາບຂອງຜູ້ນັ້ນ ເບິ່ງ ທັກສະຂອງເຂົາເຈົ້າ ແລ້ວວ່າເບິ່ງວ່າເຂົາເຈົ້າມີຄວາມມັກຮັກແທ້ບໍ່. ສະຫຼຸບແລ້ວນີ້ ສ່ວນຊິເຂົ້າມາຮຽນຢູ່ໃນລານິດໄດ້ນີ້ ແບບວ່າຕ້ອງຜ່ານການຄັດກອງຢ່າງດີ ບີບແລ້ວບີບອີກ ຈັ່ງຄ່ອຍຊິໄດ້ຈຳນວນນັກສຶກສາເຂົ້າມາຮຽນຕົວນີ້ນະ. ວ່າໂຮງຮຽນເຮົາມັນຮຽນຝ່າຍກ່ຽວກັບເລື່ອງການບໍລິການ ສະນັ້ນຄົນທີ່ຈະມາເຮັດນີ້ແທ້ ແມ່ນແລ້ວ ຕ້ອງມີຄວາມອົດທົນ ແລະ ມີຄວາມເຂົ້າໃຈໃນເລື່ອງຂອງຄວາມຕ້ອງການຂອງຄົນ. ລະໂຕນີ້ເຮົາເຮັດໄປນີ້ເພື່ອຫຍັງ? ເຮົາເນັ້ນໃສ່ຫຍັງ? ເປັນຫຍັງເຮົາຈັ່ງຄ່ອຍມີການຄັດເລືອກ? ເປັນຫຍັງຄູອາຈານຕ້ອງໃຊ້ໃຈເວລາຫຼາຍແທ້ ທີ່ວ່າມີບັນຫາຂອງນັກຮຽນປຶບ ຄູອາຈານນີ້ຕ້ອງໄດ້ເອົາມາລົມກັນ, ທຸກຄົນຕ້ອງຮັບຊາບບັນຫາ, ຕ້ອງມີການເຮັດວຽກກັນເປັນທີມ, ຕ້ອງມີການນຳສະເໜີທີ່ວ່ານັກຮຽນຕ້ອງໄດ້ຂໍ້ມູນ, ມີການເຮັດແນວໃດໃຫ້ນັກຮຽນນີ້ສົນໃຈໃນການສຶກສາ. ວ່ານີ້ມັນເປັນອົງປະກອບໜຶ່ງຂອງການສຶກສາ. ມັນຈະຂາດຕົວໃດໄປຕົວໃດຕົວໜຶ່ງບໍ່ໄດ້ເນາະ, ມັນຕ້ອງໄປພ້ອມໆກັນ. ຖ້າວ່າເຮົາຄັດເລືອກບຸກຄະລາກອນທີ່ຖືກຕ້ອງ, ເຮົາກໍມີຊັບພະຍາກອນທີ່ດີໄວ້ແລ້ວ, ແລ້ວຈາກນັ້ນຈະງ່າຍໃນການສ້າງເນາະ. ອັນນີ້ວ່າເປັນຫຍັງເຮົາຈຶ່ງຄັດເລືອກເຖິງຂະໜາດນັ້ນເນາະ, ແລະ ເປັນຫຍັງເວລາທີ່ວ່າມັນເກີດມີບັນຫາ, ທີມເຮົາຕ້ອງມີການປຶກສາຫາລື, ເພາະວ່າເຮົາຈະໄດ້ແກ້ໄຂບັນຫານັ້ນທັນ ແລ້ວກໍຖືກຕ້ອງຕາມທີ່ວ່າມັນສົມຄວນຈະເປັນໄປເນາະ. ອັນນີ້ມັນເປັນອົງປະກອບຂອງມັນ, ເຖິງມັນຈະຂາດບໍ່ໄດ້. ຖ້າຂາດປັບມັນກໍຍາກເລີຍ. ແປວ່າເຮົານີ້ຮັບປະກັນຄຸນນະພາບຕັ້ງແຕ່ຕອນຄັດເລືອກ. ແມ່ນແລ້ວ ຕັ້ງແຕ່ວັດຖຸດິບ ໄປຈົນເຖິງວັດຖຸດິບ, ຕັ້ງແຕ່ຄັດເລືອກວັດຖຸດິບທີ່ນຳໃຊ້ ເລີຍ. ແມ່ນແລ້ວ. ຕັ້ງແຕ່ວັດຖຸດິບໄປຈົນເຖິງຂັ້ນຕອນການຜະລິດຕ່າງໆ ຈົນອອກມາເປັນຜະລິດຕະພັນໜຶ່ງ ທີ່ສົ່ງອອກ ແລ້ວສົ່ງໄປຫາ ໂອ້ ໂດຍ ກະໄດ້ຄວາມຮູ້ຫຼາຍໆເພີ່ມຂຶ້ນຕື່ມອີກເນາະ. ມີຫຍັງຕື່ມອີກບໍ່ທີ່ບັນດາອາຈານຢາກຖ່າຍທອດ ຫຼື ຢາກເພີ່ມເຕີມຂໍ້ມູນຕ່າງໆ ໃຫ້ກັບຄູອາຈານຂອງເຮົາຢູ່ອີກຟາກໜຶ່ງທີ່ເພິ່ນຈະຮັບຟັງຫັ້ນເພີ່ມຕື່ມອີກ? ອັນນີ້ຢາກເສີມໜ້ອຍໜຶ່ງເນາະ, ເລື່ອງຂອງຂະແໜງການທ່ອງທ່ຽວ ແລະ ການໂຮງແຮມນີ້ເປັນຂະແໜງການໜຶ່ງທີ່ວ່າຕ້ອງໄດ້ໃຊ້ຄົນທີ່ວ່າມີຄວາມຮັກມັກແທ້ໆ, ບຸກຄົນທີ່ວ່າຕ້ອງເຂົ້າໃຈເຖິງຄວາມຕ້ອງການຜູ້ອື່ນ. ອັນນີ້ເປັນສິ່ງໜຶ່ງທີ່ວ່າຂະແໜງການນີ້ຮຽກຮ້ອງ. ຄືເຮົາເວົ້າແຫຼະເນາະ, ເຮົາຕ້ອງການຜະລິດຕະພັນທີ່ວ່າອອກມາແລ້ວມີຄຸນນະພາບ. ສະນັ້ນຂັ້ນຕອນຕ່າງໆທີ່ວ່າເຮົາເຮັດຂຶ້ນມາ, ບັນຫາຂອງນັກສຶກສາທີ່ເກີດຂຶ້ນ ເຮົາຕ້ອງແກ້ໄຂຢ່າງຮີບດ່ວນຫັ້ນ ກໍເປັນອີກອັນໜຶ່ງຂອງຂະບວນການສິດສອນທີ່ເຮົາຢາກໄດ້ຜົນງານ ຫຼືວ່າຢາກໄດ້ຜະລິດຕະພັນທີ່ມີຄຸນນະພາບ. ການທີ່ວ່າເຮົາຈະເຮັດວຽກອັນໃດອັນໜຶ່ງໃຫ້ມັນປະສົບຜົນສຳເລັດ, ເຮົາຕ້ອງເຮັດວຽກຮ່ວມກັນເປັນທີມເປັນກຸ່ມ. ໂດຍພວກເຮົາຍຶດຖືຄະຕິສຸພາສິດລາວແມ່ນຫຍັງ? ໄມ້ລຳດຽວລ້ອມຮົ້ວບໍ່ໄກວ, ໄຟບໍ່ພ້ອມແປງບ້ານບໍ່ເຮືອງ. ສະນັ້ນ ເຮົາກໍຢາກໃຫ້ອາຈານທຸກໆຝ່າຍ ບໍ່ວ່າຈະເປັນບ່ອນໃດກໍແລ້ວແຕ່ ຢາກໃຫ້ຖືຄະຕິນີ້ເປັນຫຼັກໃນການເຮັດວຽກເນາະ. ໂອເຄເນາະ, ອາຈານສຸລິພົນເດ? ມີແຕ່ຢາກປະກອບສ່ວນຕື່ມເນາະ ແລ້ວກໍຢາກໃຫ້ຝາກກ່ຽວກັບເລື່ອງ ເຊິ່ງວ່າໂຕນີ້ຂ້າພະເຈົ້າເຫັນວ່າມັນໄດ້ຜົນປະໂຫຍດດີເນາະ ແລ້ວກໍນັກສຶກສາຄ່ອນຂ້າງວ່າມັກ ແລ້ວກໍມີພຶດຕິກຳຕອບໂຕ້ກັບໂຕນີ້ຄ່ອນຂ້າງດີໃນທາງທີ່ບວກ. ເຊັ່ນຍົກຕົວຢ່າງວ່າ ເຮົາຈະເພີ່ມກິດຈະກຳຫຍັງຕ່າງໆເຂົ້າໄປ ເຊັ່ນວ່າໃຫ້ເຂົາເຈົ້າເຮັດເປັນວຽກບ້ານ ໂດຍການເຮັດເປັນວິດີໂອບໍ ເປັນການແນະນຳຕົວເອງ ຫຼືວ່າເຮັດເປັນກ່ຽວກັບການບັນທຶກບົດຮຽນຫຍັງຕ່າງໆເນາະ ເຊັ່ນວ່າການສ້າງບລັອກ ການເຮັດກ່ຽວກັບພວກການແນະນຳໂຕ ແລະ ຖ່າຍວິດີໂອຂອງໝູ່ຂອງຫຍັງຕ່າງໆໄວ້. ນັກສຶກສາປັດຈຸບັນນີ້ເຂົາເຈົ້າມັກໃນເລື່ອງແບບນີ້ເນາະ ສ່ວນຫຼາຍເຂົາເຈົ້າຈະ ເພາະວ່າໄອທີປັດຈຸບັນນີ້ກໍແມ່ນເລີ່ມມີບົດບາດສຳຄັນຢູ່ໃນຂະແໜງການທ່ອງທ່ຽວຄືກັນ. ເຈົ້າ ກໍຖືວ່າໄດ້ຄວາມຮູ້ເພີ່ມເຕີມອີກຫຼາຍໆອັນເນາະ. ເພິ່ນກໍໄດ້ມີທີມງານທີ່ວ່າເຮັດວຽກຮ່ວມແຮງຮ່ວມໃຈກັນ, ມີວິທີການສິດສອນທີ່ວ່າເປັນອັນໜຶ່ງອັນດຽວກັນເນາະ. ລະຄັນຊັ້ນກະຊິຂໍລາ ລະກະໄວ້ໂອກາດໜ້າພໍ້ກັນໃໝ່ເນາະ. ຂອບໃຈ. ສະບາຍດີ.